ວັດແທກລວງຍາວຈະມີທັງໝົດຢູ່ເຈັດຫົວໜ່ວຍ ອ່ານວ່າ ກິໂລແມັດ, ເຮັກໂຕແມັດ, ເດກາແມັດ, ແມັດ, ເດຊີແມັດ, ຊັງຕີແມັດ ແລະ ມິນລີແມັດ. ເຊິ່ງຫົວໜ່ວຍສຸດທ້າຍນີ້ເປັນຫົວໜ່ວຍທີ່ນ້ອຍທີ່ສຸດ ແລະ ເບື້ອງນີ້ແມ່ນໜ່ວຍທີ່ໃຫຍ່ທີ່ສຸດ ໃຊ້ໄວ້ວັດແທກສະຖານທີ່ ຫຼືວ່າໄລຍະທາງທີ່ຍາວໆ ໃຫຍ່ໆ ເນາະ. ວິທີການປ່ຽນຂອງມັນເຮັດແນວໃດ? ຖ້າຢາກຮູ້ວ່າ 25 ກິໂລແມັດມັນເປັນຈັກແມັດ, ວິທີຕື່ມໃສ່ຕາຕະລາງມາແນວນີ້. ເລກ 5 ແມ່ນຫົວໜ່ວຍຕື່ມໄດ້ໃສ່ຫ້ອງກິໂລແມັດໂຕດຽວເນາະ, ເລກ 5 ທາງນອກ ເລກ 2 ເອົາອອກມານອກເລີຍ. ຫຼັງຈາກນັ້ນຕື່ມເລກ 0 ໄປຈົນກວ່າຈະຮອດຫ້ອງທີ່ເພິ່ນກຳນົດ ກໍຄືຫ້ອງແມັດ. ແມ່ຄູກໍຕື່ມ 0 0 0 ຮອດແລ້ວເນາະ, ແລ້ວໃສ່ເຄື່ອງໝາຍຈຸດໃສ່ຫ້ອງທີ່ເພິ່ນກຳນົດໃຫ້ປ່ຽນນີ້. ແຕ່ວ່າເນື່ອງຈາກວ່າຢູ່ທາງຫຼັງນີ້ບໍ່ມີຕົວເລກຫຍັງເລີຍ, ເຮັດໃຫ້ເຄື່ອງໝາຍຈຸດນີ້ບໍ່ມີຄວາມໝາຍ. ເວລາເອົາມາໃສ່ຄຳຕອບ ກໍບໍ່ຈຳເປັນຕ້ອງໃສ່ຈຸດມານຳເນາະ, ກໍເລີຍໄດ້ແຕ່ 2500. ມືກ້ອງກໍຢ່າປັ່ນກ້ອງເດີຕິ ມັນຊິວິນຫົວຄົນເບິ່ງເນາະ. ຂໍ້ທີ 2 ເນາະ, ຫົວໜ່ວຍຊັງຕີແມັດ ໃຫ້ມາແລ້ວໃຫ້ປ່ຽນເປັນແມັດ. ສະນັ້ນ ເລກ 0 ທີ່ເປັນຫົວໜ່ວຍຈະຕ້ອງໄດ້ຢູ່ຫ້ອງຊັງຕີແມັດ. ແຖມໆໆ ຢູ່ນີ້ 0 0 2 8 ຕື່ມໃສ່ແບບນີ້ລຽບຮ້ອຍແລ້ວ ຈຶ່ງໄປສັງເກດຫ້ອງທີ່ເພິ່ນໃຫ້ປ່ຽນເປັນກຳນົດນີ້ເນາະ ແມ່ນຫ້ອງແມັດ. ຫ້ອງແມັດມີຕົວເລກລຽບຮ້ອຍແລ້ວ, ສິ່ງທີ່ເຮົາຈະຕ້ອງໄດ້ຕື່ມແມ່ນເຄື່ອງໝາຍຈຸດເທົ່ານັ້ນ, ກໍເລີຍອອກຢູ່ 82.00 ແລະ ເມື່ອທາງຫຼັງຈຸດເປັນເລກ 0 ທັງສອງໂຕ ເຮັດໃຫ້ຄວາມໝາຍບໍ່ມີ, ກໍເລີຍໄດ້ແຕ່ 82. ຄຳຕອບຂອງເຮົາກໍອອກເທົ່ານີ້. ຂໍ້ທີ 3 ເນາະ, ປ່ຽນຈາກສອງຫົວໜ່ວຍນີ້ໃຫ້ກາຍເປັນແມັດໂຕດຽວ ອອກແນວໃດ? ເລກ 3 ຢູ່ຫ້ອງແມັດ ຕື່ມໃສ່ນີ້ ເລກ 3 45 ຊັງຕີແມັດຄືເກົ່າ, ຫົວໜ່ວຍເລກ 5 ຢູ່ຫ້ອງຊັງຕີແມັດນີ້. ສະນັ້ນເລກ 4 ຢູ່ຫ້ອງຖັດມາຕາມລຳດັບ, ແລ້ວໄປເບິ່ງ ຖ້າໃຫ້ປ່ຽນເປັນຈຳນວນໃດ ໃຫ້ປ່ຽນເປັນຫົວໜ່ວຍໃດ ກໍພຽງແຕ່ຕື່ມເຄື່ອງໝາຍຈຸດໃສ່ເນາະ. ນີ້ ກໍຕື່ມຈຸດໃສ່ນີ້ກໍອອກຢູ່ 3.45 ຄຳຕອບແບບນີ້ງ່າຍໆ ໄປໄວໆ. ຂໍ້ທີນີ້ 5 ເຮັກໂຕແມັດ ນີ້ເລກ 5 ມາໃສ່ຫ້ອງນີ້ 6 ເດກາແມັດ ເລກ 6 ມາໃສ່ຫ້ອງນີ້ ໃຫ້ປ່ຽນເປັນກິໂລແມັດງ່າຍໆເນາະ. ນີ້ບໍ່ມີເລກຫຍັງເລີຍ ແປວ່າເປັນເລກ 0 ແລະ ຢ່າລືມເດັດຂາດ ໃຫ້ປ່ຽນເປັນຫ້ອງໃດ ນອກຈາກຈະຕື່ມຕົວເລກໃສ່ແລ້ວ ຕ້ອງຕື່ມເຄື່ອງໝາຍຈຸດໃສ່ພ້ອມ ກໍເລີຍອອກຢູ່ 0.56. ເລກ 0 ຈຸດທາງໜ້າເນາະ ມີຄວາມໝາຍວ່າມັນບໍ່ຮອດ 1 ເນາະ, ມັນຮອດແຕ່ 0.56. ໄປເບິ່ງຂໍ້ສຸດທ້າຍພິເສດກ່ອນໝູ່. ຖ້າກໍລະນີມີຈຸດແບບນີ້ເນາະ ຈະເອົາຕົວເລກໃດມາຕື່ມໃສ່ຫ້ອງຫົວໜ່ວຍທີ່ໃຫ້ມານີ້? ນັ້ນກໍຄືຫົວໜ່ວຍຂອງມັນເນາະ. ໂຕນີ້ແມ່ນຫົວໜ່ວຍ ຫົວສິບ ທາງຫຼັງເປັນທົດສະນິຍົມ. ສະນັ້ນ ເລກ 6 ທີ່ຢູ່ຫົວໜ່ວຍຈະໄດ້ຢູ່ຫ້ອງເດຊີແມັດ. ເລກ 6 ຢູ່ນີ້, ເລກບ່ອນອື່ນກໍຢູ່ທາງຫຼັງ, ເລກ 9 ກໍຢູ່ທາງໜ້າຕາມປົກກະຕິ. ຫຼັງຈາກນັ້ນຈຶ່ງໄປສັງເກດ ເພິ່ນໃຫ້ເຮົາປ່ຽນເປັນມິນລີແມັດ ງ່າຍໆເລີຍເນາະ. ນີ້ຫ້ອງມິນລີແມັດ ຕື່ມເລກ 0 ໃສ່ທັນທີໂຕດຽວກໍຮອດແລ້ວ ແລະ ໃສ່ເຄື່ອງໝາຍຈຸດ. ແຕ່ເມື່ອໃສ່ຈຸດແລ້ວ ພັດບໍ່ມີຄວາມໝາຍ ຍ້ອນວ່າທາງຫຼັງບໍ່ມີເລກຫຍັງເລີຍ ຫຼືວ່າເປັນເລກ 0 ກໍເລີຍອອກແຕ່ 9650 9650 ເປັນຄຳຕອບ. ຖ້າຫາກວ່າທຸກຄົນມີການປ່ຽນຫົວໜ່ວຍຂໍ້ໃດທີ່ບໍ່ເຂົ້າໃຈ ສາມາດສົ່ງມາຖາມໄດ້ຕື່ມເນາະ. ສຳລັບການປ່ຽນຫົວໜ່ວຍກໍງ່າຍໆພຽງນີ້, ນັກຮຽນ ປ.3 ປ.4 ກຽມໄວ້ເນາະ, ປ.5 ໄປເສັງນັກຮຽນເກັ່ງ ແຮ່ງຕ້ອງປ່ຽນໃຫ້ມັນໄດ້ເນາະ.